ພວກເຮົາຈະໄປເບິ່ງຕໍ່ທີ່ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ໃຫ້ກຽດເຂົ້າຮ່ວມຊົມ ແລະ ມອບຂັນລາງວັນການແຂ່ງຂັນເຕະບານຊາຍຊິງຂັນນາຍົກລັດຖະມົນຕີ ລະດູການ 2024-2025. ວັນທີ 8 ມີນາ 2025 ຜ່ານມານີ້ ທີ່ສະໜາມກິລາກາງແຂວງຈຳປາສັກ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍທ່ານເຈົ້າແຂວງຈຳປາສັກ, ທ່ານຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະທານສະຫະພັນບານເຕະແຫ່ງຊາດລາວ ແລະ ຜູ້ໃຫ້ການສະໜັບສະໜູນ ໄດ້ໃຫ້ກຽດເຂົ້າຮ່ວມຊົມການແຂ່ງຂັນເຕະບານຊິງຂັນນາຍົກລັດຖະມົນຕີປະຈຳລະດູການນີ້, ເຊິ່ງນັດຊິງຊະນະເລີດເປັນການພົບປະກັນລະຫວ່າງສະໂມສອນເອສລາກັບສະໂມສອນຊ້າງນ້ອຍ. ຜ່ານການແຂ່ງຂັນ, ຜົນປາກົດວ່າສະໂມສອນເອສລາເອົາຊະນະສະໂມສອນຊ້າງນ້ອຍ 2 ປະຕູຕໍ່ 1 ໃນການຕໍ່ເວລາພິເສດ 30 ນາທີ ພາຍຫຼັງເວລາປົກກະຕິ 90 ນາທີ ສະເໝີກັນ 1 ປະຕູຕໍ່ 1. ສະໂມສອນເອສລາສ້າງປະຫວັດສາດຄວ້າແຊ້ມຄັ້ງທຳອິດ, ໄດ້ຮັບຂັນຊະນະເລີດ, ຫຼຽນລາງວັນ ແລະ ເງິນລາງວັນ 200 ລ້ານກີບ. ຂະນະທີ່ອັນດັບສອງ ສະໂມສອນຊ້າງນ້ອຍໄດ້ຮັບຫຼຽນລາງວັນ ແລະ ເງິນລາງວັນ 50 ລ້ານກີບ, ສ່ວນລາງວັນຄູ່ຝຶກດີເດັ່ນ ໄດ້ແກ່ທ່ານ ບຽງ ຊູນາ ຄູ່ຝຶກສະໂມສອນເອສລາ. ນັກກິລາຍິງປະຕູຫຼາຍທີ່ສຸດແມ່ນ ປີເຕີ ພັນທະວົງ ຈາກສະໂມສອນເອສລາ ຍິງໄດ້ 11 ປະຕູ. ນັກຮັບປະຕູດີເດັ່ນໄດ້ແກ່ ກົບ ໂລກພະທິບ ຈາກສະໂມສອນເອສລາ ລົງສະໜາມສີ່ນັດ ເສຍໜຶ່ງປະຕູ ແລະ ນັກກິລາດີເດັ່ນເປັນຂອງ ກີ້ ດາວອນ ສຸວັນນີ ຈາກສະໂມສອນຊ້າງນ້ອຍ. ການແຂ່ງຂັນບານເຕະຊິງຂັນທ່ານນາຍົກລັດຖະມົນຕີແຫ່ງ ສປປ ລາວ ປະຈຳປີ 2025 ແມ່ນໄດ້ເລີ່ມການແຂ່ງຂັນນັບແຕ່ວັນທີ 23 ມັງກອນ 2025 ມີ 16 ທີມເຂົ້າຮ່ວມ ຄືຈາກລີກສູງສຸດແປດທີມ ແລະ ຈາກລາວລີກ 2 ອີກແປດທີມ, ເຊິ່ງຮອບຊິງຊະນະເລີດມີແຟນບານເຂົ້າຮ່ວມຊົມຫຼາຍກວ່າ 5,000 ຄົນ ດ້ວຍບັນຍາກາດຟົດຟື້ນມ່ວນຊື່ນ.